ສະບາຍດີທຸກຄົນ. ມື້ນີ້ເນາະ ເປັນມື້ທີ່ອ້ອຍຕື່ນເຕັ້ນຫຼາຍເນາະ. ຕອນນີ້ກະຢູ່ທີ່ປະເທດຍີ່ປຸ່ນເນາະ ກະຄືຢູ່ທີ່ມະຫາໄລຊຸກຸບະ ບ່ອນທີ່ອ້ອຍຮຽນນີ້ເອງ. ມື້ນີ້ເນາະ ຮູ້ສຶກຕື່ນເຕັ້ນຫຼາຍ ເພາະວ່າເປັນມື້ທຳອິດທີ່ຈະເຂົ້າຮຽນຂອງເທີມໃໝ່ ເປັນມື້ເປີດເທີມໃໝ່ຂອງປີ 2 ແລ້ວ. ຢູ່ປີ 2 ແລ້ວ ແຕ່ຍັງຮູ້ສຶກຄືແບບວ່າຍັງຢູ່ປີ 1 ອະ ແບບຄວາມຕື່ນເຕັ້ນນະ ມັນບໍ່ໄດ້ຫຼຸດລົງເລີຍຫັ້ນນະ. ກະມື້ນີ້ກະຕື່ນເຊົ້າເຊົ້າເນາະ ຕອນນີ້ແມ່ນ 6 ໂມງ 40 ເຊົ້າປານໃດວະ? ແຕ່ກະເຊົ້າແລ້ວເນາະ. ມື້ນີ້ກະຈະມີຮຽນຢູ່ຕອນເວລາ 8 ໂມງ 40 ເນາະ ກະເລີຍເອີ້ນວ່າເຊົ້າເນາະ. ມື້ກີ້ກະໄປອົບພິດຊາມາ ເຮົາຕ້ອງກິນເຂົ້າເຊົ້ານະ ເຮົາເດັກດີ ເຂົ້າເຊົ້າເພິ່ນກະຟາສຟູດ. ແລ້ວກະມີນົມ ນົມຮ້ອນ ນົມອຸ່ນ. ທຸກຄົນ ຕອນນີ້ເຮົາກະຢູ່ທີ່ຫ້ອງນ້ຳເນາະ. ແປກບໍ່ ເປັນຫຍັງຕ້ອງຖ່າຍຫ້ອງນ້ຳ ໂອເວີໂພດບໍ່ຫັ້ນນະ. ມັນມີປະເດັນໜຶ່ງເນາະ ທີ່ເຮັດໃຫ້ອ້ອຍຕ້ອງໄດ້ມາຖ່າຍຫ້ອງນ້ຳ ກະຄືນີ້ເນາະ ຄືຫ້ອງນ້ຳ ມັນມີປະເດັນຢູ່ວ່າ ໂອເຄເນາະ ດຽວໄຂໃຫ້ເບິ່ງເນາະ ມັນຈະເປັນຈັ່ງຊີ້ ເຮົາອາບເລີຍບໍ່ໄດ້ເນາະ ເຮົາຕ້ອງໄດ້ຢອດຫຼຽນເນາະ. ນີ້ຄືຫຼຽນ 100 ເຢນເນາະ 100 ເຢນນີ້ອາບໄດ້ແຕ່ 9 ນາທີເທົ່ານັ້ນເນາະ. ຄືເຂົາເຈົ້າແບບເອີ້ນວ່າປຸກລະດົມໃຫ້ຄົນປະຢັດນ້ຳມັ້ງ. ລະຄັນອ້ອຍຢອດ 100 ເຢນນີ້ເນາະ ມັນຈະຂຶ້ນປຸບເລີຍ ນີ້ ເລກ 9 ກະຄືອາບໄດ້ແຕ່ 9 ນາທີອະ ອາບແລ້ວປຶບ ມັນຈະຕັດນ້ຳເລີຍຫັ້ນນະ ແລ້ວຫຼັງຈາກ 9 ນາທີເນາະ ມັນເປັນອີ່ຫຍັງທີ່ແບບວ່າມີແຕ່ຢູ່ບ່ອນນີ້ຕິເບາະຫັ້ນນະ. ແບບທຳອິດມານີ້ ອ້ອຍກະບໍ່ໄດ້ລຶ້ງກັບການອາບນ້ຳ 9 ນາທີດອກ ແຕ່ວ່າດຽວນີ້ກະລຶ້ງແລ້ວເນາະ. ໂອເຄ ດຽວໄປອາບນ້ຳກ່ອນເດີ. ຕອນນີ້ແມ່ນຢູ່ທາງລຸ່ມຫໍເນາະ ອ້ອຍຈະຂີ່ລົດຖີບໄປໂຮງຮຽນ ໃຊ້ເວລາປະມານ 5 ນາທີຈະຮອດມະຫາໄລເນາະ. ນີ້ແມ່ນເດີ່ນຈອດລົດຖີບຢູ່ທາງລຸ່ມຫໍເລີຍ. ເຮົາຈະຕ້ອງໄປຮຽນໄວໆ ເພາະວ່າຖ້າໄປຮຽນຊ້າແມ່ນລົດຈະຕິດ ລົດຖີບຫັ້ນນະຈະຕິດ. Hi. Good morning. I'm taking a first day video. Oh my god. ຮຽນທາງໜ້າສອງຄົນນີ້ກະໝູ່ອ້ອຍເອງເນາະ ໄປຮຽນພ້ອມກັນມື້ນີ້ ເພາະວ່າມີຄລາສດຽວກັນ. ເຫັນບໍ່ ບາງຄົນກະຈະຍ່າງໄປຫັ້ນນະ. ນີ້ແມ່ນບັນຍາກາດຢູ່ມະຫາໄລຂອງອ້ອຍເອງເນາະ. ວິຊາຮຽນແຕ່ລະວິຊາຈະຢູ່ຄົນລະຫ້ອງ ບາງວິຊາກະຢູ່ຄົນລະຕຶກກັນເລີຍ ເຊິ່ງກະຕ້ອງໄດ້ຂີ່ລົດຖີບໄປມາເນາະ. ອັນນີ້ກະເປັນຂໍ້ຫຍຸ້ງຍາກມາກ. ກະຮອດຫ້ອງຮຽນລະເນາະ. ແຮ່ ໂຄດງຽບເລີຍ. ມື້ນີ້ເຮົາມີຮຽນວິຊາ Food and Forest ກະຄືອາຫານ ແລະ ປ່າໄມ້ເນາະ. ເຊິ່ງບາງວິຊາເນາະ ຄັນຄົນໜ້ອຍມັນກະຈະໄດ້ຫ້ອງນ້ອຍ ຄັນຄົນຫຼາຍກະຄືຈະໄດ້ຫ້ອງຮຽນທີ່ໃຫຍ່ ຈະມີໂປຣເຈັກເຕີຢູ່ທາງໜ້າເນາະ. ລະບາງວິຊາອາຈານກະຈະຢາຍແຮນເອົາ ຫຼືວ່າບົດຮຽນໃຫ້ນຳເນາະ ກະຂຶ້ນກັບວິຊານີ້. 9 million people, while also preventing further loss of forest land. The experiences of more than 20 countries show that increasing forest cover and improving food security ນີ້ເນາະ ກະເລີກຮຽນແລ້ວເນາະ ອ້ອຍໄປເອົາກະແຈມາ. ນີ້ຄືອ້ອຍເຮັດກະແຈເສຍປະມານວັນສຸກວັນພະຫັດທິດແລ້ວນີ້ເນາະ. ຄືນພໍດີເຂົາເຈົ້າບອກວ່າມີຄົນເກັບເຫັນ ກະເລີຍວ່າມາເອົາເນາະ. ແລ້ວກະໂຊກດີທີ່ມີຄົນເກັບເຫັນ. ຕໍ່ໄປອ້ອຍຊິພາທຸກຄົນໄປເບິ່ງບັນຍາກາດຮ້ານອາຫານເນາະ ແຄນທີນເນາະ ຊິເປັນຈັ່ງໃດ. ທີ່ຈິງນະມີຫຼາຍໂຮງອາຫານໃດຢູ່ມະຫາໄລອ້ອຍເນາະ ແຕ່ວ່າໂຮງອາຫານໂຕນີ້ທີ່ເຮົາມາເບິ່ງແມ່ນຈະຂາຍພວກເສັ້ນ ພວກອູດົງ ລາເມັນ ແລ້ວກະຈະພວກສະປາເກັດຕີ ອີ່ຫຍັງປະມານນີ້ເນາະ. ຕອນນີ້ເຮົາຢູ່ທີ່ບຸກສະຕໍເນາະ ມາຊອກຊື້ປຶ້ມແບບຮຽນ. ມັນມີວິຊາໜຶ່ງຊື່ວ່າອີ່ຫຍັງວະ Japanese Culture ເຊິ່ງວ່າເຮົາຕ້ອງມີປຶ້ມແບບຮຽນເນາະ. ນີ້ໝູ່ອ້ອຍກຳລັງຊອກຢູ່ ເຫັນ. What are you looking for? Harry Potter. Oh my god. All series. Come on. ເຫັນປຶ້ມແລ້ວເນາະ ນີ້ກະເປັນປຶ້ມກ່ຽວກັບ The Japanese Mind ກ່ຽວກັບແນວຄວາມຄິດຂອງຄົນຍີ່ປຸ່ນເນາະ ສຳລັບວິຊາວັດທະນະທຳຍີ່ປຸ່ນເນາະ. ດຽວຈ່າຍເງິນກັນ. ອັນນີ້ເຮົາກຳລັງຈະກັບຫໍເນາະ. ນີ້ເບິ່ງທາງແບບອາຍຸອາຍະໝົດເລີຍ ເພາະວ່າມື້ວານນີ້ມີພາຍຸໄຕ້ຝຸ່ນເຂົ້າ ມັນກໍເລີຍແບບວ່າເປັນຕາຢ້ານຫຼາຍເນາະ ແບບເບິ່ງຈາກຕົ້ນໄມ້ອີ່ຫຍັງນະທຸກຄົນ. ອັນນີ້ຮອດຫໍແລ້ວເນາະ ສັງເກດເບິ່ງຕົ້ນໄມ້ອັນນີ້ ຫັກເລີຍ. ມື້ວານນີ້ເນາະ ພາຍຸເຂົ້າແບບໂຄດເປັນຕາຢ້ານເລີຍ. ນັ້ນແຫຼະ ອ້ອຍຊິອອກໄປຫ້ອງນ້ຳກໍຍັງບໍ່ກ້າໄປມື້ວານ. ນີ້ເນາະ ຢູ່ຍີ່ປຸ່ນມັນກະມີຂໍ້ເສຍຢູ່ຫັ້ນນະ ເລື່ອງໄພທຳມະຊາດ. ນີ້ເນາະ ຫໍເຮົາກໍຢູ່ບໍລິເວນນີ້ເນາະ ມີລົດເມນຳ ເຫັນບໍ່ທຸກຄົນ? ກໍຈະປະມານນີ້ແຫຼະ. ຕອນນີ້ເນາະ ເຮົາກໍຫາກໍຮອດຫໍເນາະ ແລ້ວອ້ອຍກໍມາເຮັດຕົ້ມໝີ່ເກົາຫຼີ ກິນເປັນເຂົ້າສວຍ. ແລ້ວ ນີ້ຄືໝີ່ເຜັດເກົາຫຼີ ນີ້ ໂຄດຫຼາຍເລີຍ ແຕ່ລະເທື່ອກິນບໍ່ໝົດເດ້ຫັ້ນນະ ບໍ່ຄືຫຼາຍ. ແລ້ວກະອັນນີ້ແມ່ນອີ່ຫຍັງ ຕຸນໄກ່ ອ້ອຍເຮັດໄວ້ຕັ້ງແຕ່ມື້ວານນັ້ນແຫຼະ ແບບວ່າປົກກະຕິອ້ອຍມັນຈະເປັນຄົນທີ່ແຕ່ງກິນຢູ່ແລ້ວ ແລ້ວເຮັດເຂົ້າສວຍ ເຮັດເປັນແບບເຂົ້າກ່ອງໄປກິນຢູ່ໂຮງຮຽນ ແຕ່ວ່າມື້ນີ້ເນາະ ອ້ອຍມີຮຽນແຕ່ເຄິ່ງມື້ ກໍເລີຍແບບກັບບ້ານເລີຍ ກໍເລີຍວ່າມາແຕ່ງກິນເອງຢູ່ບ້ານຫັ້ນນະ. ກະປະມານນີ້ແຫຼະເນາະ ມື້ທຳອິດຂອງການເຂົ້າຮຽນເນາະ ກະຮູ້ສຶກຕື່ນເຕັ້ນຢູ່ ແຕ່ດຽວນີ້ກະທຳມະດາແລ້ວເນາະ. ມັນກະຊິຕ້ອງໄດ້ເຮັດອີ່ຫຍັງເອງ ຊີວິດຢູ່ຕ່າງປະເທດແບບເຮົາຢູ່ຄົນດຽວ ເຮົາກະຕ້ອງແບບຢູ່ເອງ ກິນເອງ ແລ້ວກະເຮັດນັ້ນນີ້ເອງເນາະ ກະຮູ້ສຶກວ່າແບບຕົວເອງເຮັດໄດ້ຫຼາຍຢ່າງຂຶ້ນຢູ່ເດ້. ແລ້ວກະຊ່ວງໄຟນອລເນາະ ອ້ອຍຈະຊື້ເຂົ້າກິນ ເພາະວ່າຊ່ວງໄຟນອລ ຊ່ວງເສັງ ມັນຈະແບບບໍ່ມີເວລາໄດ້ມາເຮັດກິນອີ່ຫຍັງຊີ້ນະ. ເວົ້າເລື່ອງວິຊາຮຽນຄືກັນເນາະ ແບບເຮົາຕ້ອງໄດ້ກັບບ້ານແລ້ວກໍມາເບິ່ງບົດຮຽນຄືນ ເພາະວ່າແບບມັນຈະມີແບບວຽກບ້ານ ແລ້ວກໍນັ້ນນີ້ໃຫ້ເຮົາໄປໄດ້ຮຽນເອງ ຮຽນດ້ວຍຕົວເອງ ແບບໄປຫາຂໍ້ມູນອີ່ຫຍັງເອງເນາະ. ກະປະມານນີ້ແຫຼະ ມັນກໍຂໍຈົບຄລິບຕົວນີ້ໄວ້ພຽງເທົ່ານີ້ເດີ ມີແຕ່ວ່າເຈີກັນໃໝ່ຄລິບໜ້າ ບາຍບາຍ. ສຸດທ້າຍທ້າຍສຸດນີ້ເນາະ ກະໄດ້ເວລາຂໍຄະແນນນຳຜູ້ຊົມແລ້ວເນາະ. ອ້ອຍເຊື່ອວ່າຄົນລາວເຮົາເບິ່ງຢູທູບ ແລ້ວກະຫຼິ້ນເຟສບຸກ ຖ້າຢາກເປັນກຳລັງໃຈໃຫ້ອ້ອຍອີ່ຫຼີ ກະຝາກກົດຕິດຕາມໃນຢູທູບ ແລ້ວກະກົດໄລ້ຢູ່ເຟສບຸກໃຫ້ແດ່ເດີເນາະ ຕາມຢູ່ທີ່ຂຽນນີ້ເລີຍເນາະ. ຂອບໃຈຫຼາຍໆ.